ໄດ້ມາພົບກັບສາວລາວຄົນໜຶ່ງເນາະ. ສະບາຍດີ. ສະບາຍດີ ສະບາຍດີ FC ນ້ອງດາວເດີ. ນ້ອງຊື່ທອງໄທເນາະ ມີຊ່ອງຢູທູບນຳເດ້ ຊ່ອງຢູທູບສາວພຸດ ອະໄລ ແມ່ລ້ຽງດ່ຽວເນາະ ຂໍໂທດຂໍອະໄພ ແມ່ລ້ຽງດ່ຽວແຊນແນວເນາະ. ກະເປັນຄົນບ້ານໂພນຄໍເນາະ ເມືອງຈຳພອນ ແຂວງສະຫວັນນະເຂດ ທຸກຄົນ. ໂອ້ ເພິ່ນຊື່ອັນທອງໄທແມ່ນບໍ່? ອໍ ຊ່ອງທອງໄຊແມ່ນບໍ່? ທອງໄທ ທອງໄທ. ອໍ ຊື່ທອງໄທເນາະທຸກຄົນ. ແມ່ນ ນ້ອງດາວກໍເອີ້ນຍາກໆແດ່ໜ້ອຍໜຶ່ງ ມັນເປັນແນວໃດກໍບໍ່ຮູ້. ແລ້ວເປັນແນວໃດ ຄືແບບວ່າໄດ້ມາຢູ່ປະເທດໄທ ມາເຮັດງານຢູ່ປະເທດໄທນີ້? ກະຍ້ອນວ່າມີລູກຫັ້ນນະ ມີລູກແລ້ວແຫຼະ ຢາກຫາລາຍໄດ້ເມືອສົ່ງລູກ ສົ່ງຂະໜົມລູກຫັ້ນນະ ລູກກໍຍັງນ້ອຍ. ເປັນແມ່ລ້ຽງດ່ຽວນະ ຊື່ຊ່ອງກໍຊື່ແມ່ລ້ຽງດ່ຽວ ແລ້ວກະລູກກໍຍັງນ້ອຍ ແລ້ວກະຕ້ອງກິນນົມ ຢູ່ບ້ານເຮົາມັນບໍ່ມີລາຍໄດ້ ແລ້ວກະຕ້ອງໄດ້ມາຫາ ອາໄສມາຫາເງິນຢູ່ເມືອງໄທນີ້ແຫຼະ ມາ ເພິ່ນມີບ່ອນເຮັດງານເນາະ ມີແບບເງິນໄດ້ເປັນກ້ອນເປັນຫຍັງແດ່ນະ. ກໍຄືຢູ່ບ້ານເຮົາກໍຄືແບບວ່າບໍ່ມີງານເຮັດເນາະ. ແມ່ນ. ຢູ່ບ້ານເຮົານີ້ເຮັດຫຍັງກ່ອນມາໄທນີ້? ຢູ່ບ້ານນະບໍ? ແມ່ນ. ອັນ ເຮັດນາ ເຮັດນາ ແລ້ວກະໄປຫາຂຸດໜໍ່ໄມ້ ໄປຫາຂົວຫອຍມາຂາຍເນາະ ເພື່ອເອົາມາລ້ຽງລູກ ມາລ້ຽງຄອບຄົວນັ້ນແຫຼະ. ຢູ່ບ້ານເຮົາ ບ້ານນອກບ້ານນາກໍມີແຕ່ແບບນີ້ແຫຼະເນາະ ໄປ ແມ່ນ. ຂຸດເຂດ ຂຸດໜໍ່ໄມ້ ຂຸດຈິລໍ ຂຸດພິເລີມມາ. ໄປຫາກໍບໍ່ແມ່ນວ່າຊິໄດ້ຕະຫຼອດເດ້ ໄປຫາກໍບາງມື້ກໍໄດ້ ບາງມື້ກໍບໍ່ໄດ້ ໄປຫາ ບາງທີກໍໄດ້ໜ້ອຍກໍມາກິນເນາະ ບາງທີໄດ້ຫຼາຍກໍໄປຂາຍນະ ໄດ້ລະ 10 ລະ 20 ພັນ ກໍເປັນເງິນໄທກໍປະມານ 10 ບາດ 20 ບາດ ກໍມາຊື້ນົມໃຫ້ລູກນະ. ໂອ້ ທຸກຄົນ ເອີ້ນໄດ້ວ່າແມ່ລ້ຽງດ່ຽວທີ່ແບບວ່າສູ້ຊີວິດແຮງເນາະ. ແມ່ນ. ສູ້ຊີວິດແຮງ. ແລ້ວມາຢູ່ປະເທດໄທ ແຕກຕ່າງກັນກັບຢູ່ບ້ານເຮົາບໍ່? ແຕກຕ່າງຫຼາຍເດີ ຄຳວ່າແຕກຕ່າງນີ້ແຕກຕ່າງຫຼາຍທີ່ສຸດເລີຍ ນັບຕັ້ງແຕ່ຖະໜົນຫົນທາງ ການຢູ່ການກິນນີ້ແຕກຕ່າງກັນຫຼາຍກັບການໃຊ້ຊີວິດ ຢູ່ເມືອງໄທນີ້ສະດວກສະບາຍເດ້. ແມ່ນເນາະ ການເດີນທາງຢູ່ປະເທດໄທຄືແບບວ່າສະດວກສະບາຍ ການກິນຢູ່ ການພັກພິງອາໄສກໍຄືແບບວ່າສະບາຍ. ແມ່ນ ຕ່າງຈາກບ້ານເຮົາຫຼາຍ ບ້ານເຮົາຫາເງິນຊິໄດ້ມື້ລະ 10 ພັນ 20 ພັນກໍຍາກນະ. ໂອ້ຍ ຢາກຖາມວ່າ ອັນ ເຄີຍໄປເຮັດງານຢູ່ລາວບໍ່? ເຄີຍ ເຄີຍໄປທຳງານ. ອໍ ໄປເຮັດງານຢູ່ລາວ ໄປເຮັດງານຫຍັງ? ໄປເຮັດງານຢູ່ໂຮງງານນ້ຳ ໂຮງງານນ້ຳດື່ມ. ອໍ ເງິນເດືອນເທົ່າໃດ? ເງິນເດືອນລະ 800,000. 800,000? 800,000 ກີບ. ວ່າເປັນເງິນໄທຈັກບາດເຈົ້າ? ປະມານພັນກວ່າ. ອໍ ປະມານ 1,700 ເນາະ. ປະມານ 1,700. ແມ່ນ 1,700. ເຮັດງານໂຮງງານນ້ຳ ຍໍນ້ຳຕຸກ 20 ລິດນະ ນ້ຳດື່ມນະ ນ້ຳອະນາໄມນະ. ວ້າ ຕຸກ 20 ລິດເດີ. ມື້ລະເປັນ 100 200 ຕຸກ. ປາດ ຖືວ່າເກັ່ງທີ່ສຸດ ໄປແບກຕຸກນ້ຳມັນ 20 ລິດ ມື້ໜຶ່ງຈັກເທົ່າໃດຕຸກ ນັບກໍບໍ່ໄດ້. ແມ່ນ ແມ່ນ ຍົກນະ ຍົກຂຶ້ນລົດ ເວລາລູກຄ້າມາແລ້ວເຮົາກໍໄປລ້າງ ແລ້ວກໍມາກອກ ກອກແລ້ວກໍຍົກຂຶ້ນລົດໃຫ້ລູກຄ້ານະ. ຢູ່ຈັກປີຢູ່ບ່ອນນັ້ນນະ? ຢູ່ປະມານບໍ່ຮອດປີ ຢູ່ປະມານ 3-4 ເດືອນ ມັນໜັກ ມັນເປັນວຽກຜູ້ຊາຍນະ. ຢູ່ແຖວໃດບ່ອນເຮັດງານ? ຢູ່ບ້ານໃກ້ໆກັນນັ້ນແຫຼະ. ອໍ ແບບ ບັດນີ້ແມ່ເນາະ ແມ່ມາທຳງານຢູ່ໄທແລ້ວ ເພິ່ນອາຍຸຫຼາຍແລ້ວ ແລ້ວກໍເພິ່ນກໍກັບເມືອນະ ກັບເມືອແລ້ວ ລູກ ມີຄົນເອົາລູກໃຫ້ ກໍເລີຍໄດ້ໂອກາດໄດ້ມາທຳງານຢູ່ເມືອງໄທນີ້. ໄດ້ໂອກາດມາສູ້ຊີວິດຢູ່ເມືອງໄທ ເພາະວ່າຫາເງິນເມືອລ້ຽງລູກເນາະ. ແມ່ນ ແມ່ນ ຊີວິດກະລຳບາກຫັ້ນແຫຼະ ກະລ້ຽງລູກຄົນດຽວ ຕັ້ງແຕ່ລູກໄດ້ 8 ເດືອນ. ໂອ້ ຕອນນີ້ກະລູກກະໄດ້ 2 ປີແລ້ວ ເດືອນ 8 ນີ້ກະໄດ້ຮອດ 3 ປີ ຮອດ 3 ປີລູກນະ. ໂອ້ ປານລູກເພິ່ນຊິ 3 ປີແລ້ວເນາະເຈົ້າ. ແມ່ນ. ປາດ ລ້ຽງລູກມາໄດ້ປານນີ້ ເພິ່ນລ້ຽງດ່ຽວຕັ້ງແຕ່ 8 ເດືອນແມ່ນບໍ່? ແມ່ນ ແມ່ນ ແຍກທາງກັນແຕ່ 8 ເດືອນ. ປາດ ກະ ສູ້ຊົນກັນໄປຫັ້ນແຫຼະ. ແລ້ວນ້ອງເດ ມາທ່ຽວບໍ່ ຫຼືວ່າມາຫຍັງ? ຕອນແລກມາທ່ຽວສົງການ ມາທ່ຽວສົງການ ແລ້ວບັດນີ້ຢາກເຮັດງານ. ອໍ ຢາກເຮັດງານ ແຕ່ວ່າຕອນນີ້ຍັງຫາງານບໍ່ໄດ້. ອໍ ແມ່ນ ເມືອງໄທເພິ່ນກະໜ້າຢູ່ເດ້ ແລ້ວກະມີ ປັນແບບງານຮອງຮັບເມື່ອເຮົາເຮັດເນາະ ມັນກໍດີກວ່າບ້ານເຮົາ ລາຍໄດ້ກໍເປັນກ້ອນເປັນຫຼັກກວ່າບ້ານເຮົາແດ່ ລາຍໄດ້ກໍ ແມ່ນ ອັນນີ້ຢູ່ບ້ານເຮົາຄືແບບວ່າ ເປັນແບບວ່າເງິນເດືອນ ເດືອນລະ 1 ລ້ານກີບ 10 ເດືອນ 10 ລ້ານ ແຕ່ວ່າບໍ່ມີເງິນເກັບໃດ໋. ແມ່ນ ມີແຕ່ຕົວເລກ ມີແຕ່ຕົວເລກ ເກັບແຕ່ລະວັນກໍບໍ່ພໍ ແມ່ນ ໂອ້ຍ ດຽວນີ້ແຮ່ງອີ່ຫຍັງກໍແພງເນາະ. ແມ່ນ ມີແຕ່ແນວແພງໆ. ແຕ່ຢູ່ເມືອງໄທອາຫານການກິນຫຼາຍ ແຕ່ວ່າລາຄາກໍຊິຖືກກວ່າບ້ານເຮົາ. ແມ່ນ ເອີ້ນໄດ້ວ່າຖືກ ຖືກຫຼາຍກວ່າຢູ່ບ້ານເຮົາເລີຍ. ເພາະຢູ່ບ້ານເຮົາແພງ ແພງ ມີເງິນແສນໜຶ່ງ ໄປຊື້ປາກໍໄດ້ປາໂຕໜຶ່ງ. ແມ່ນ ປານິນ ຊື້ປານິນໄດ້ໂຕໜຶ່ງ. ໄດ້ງານແລ້ວບໍ່? ເອີຍ ໄດ້ງານແລ້ວ. ໂອ້ ເຮັດງານກ່ຽວກັບຫຍັງ? ເຮັດຫຍັງຢູ່ໃນຮ້ານ? ເອີຍ ເຮັດງານກ່ຽວກັບຂາຍຂອງ ງານຂາຍຂອງເດ້. ຂາຍຂອງແມ່ນຫຍັງ? ຂາຍປາທ່ອງໂກກັບນ້ຳເຕົ້າຫູ້. ຮະ? ປາທ່ອງໂກກັບນ້ຳເຕົ້າຫູ້. ປາທ່ອງໂກ ປາທ່ອງໂກ ປາທ່ອງໂກມັນຄືຫຍັງລະບັດນີ້? ປາທ່ອງໂກມັນເປັນແບບ ຊິວ່າຈັ່ງໃດ ເປັນແປ້ງເນາະ ແບບວ່າເຂົາທອດແລ້ວແຫຼະ ເຂົາເຮັດເປັນຄູ່ກັນຫັ້ນນະ ເຂົາຕ້ອງກິນກັບນ້ຳເຕົ້າຫູ້. ເຄີຍກິນບໍ່ ປາທ່ອງໂກກັບນ້ຳເຕົ້າຫູ້? ບໍ່ ບໍ່ ບໍ່ຮູ້ຈັກປາທ່ອງໂກຈ້າ. ນ້ອງດາວບໍ່ຮູ້ຈັກປາທ່ອງໂກ. ກໍຊິວ່າຈັ່ງໃດ ມັນກໍເປັນຊາລາເປົາ ຂະໜົມອຶ່ງຫັ້ນນະ ແບບຂະໜົມອຶ່ງບ້ານເຮົານະ. ອໍ ແບບນັ້ນ. ແມ່ນໆ ເຄີຍໄດ້ກິນບໍ່ ຂະໜົມອຶ່ງທີ່ບໍ່ມີໄສ້ນະ? ເຄີຍໄດ້ກິນຢູ່. ເອີ ແບບນັ້ນແຫຼະ ຄ້າຍໆແບບນັ້ນແຫຼະ ແຕ່ປາທ່ອງໂກມັນຈະເປັນແບບຄູ່ກັນຫັ້ນນະ ແບບເຂົາເອົາມາເຮັດຄູ່ກັນຫັ້ນນະ. ອໍ ຄູ່ກິນກັບນ້ຳເຕົ້າຫູ້. ແມ່ນ ກັບຊາລາເປົາມັນຊິເປັນໂຕມົນ ປາທ່ອງໂກຈະເປັນໂຕກ່ຽວ. ອໍ ແລ້ວໄປເຮັດງານຢູ່ຫັ້ນ ງານໜັກບໍ່? ກະໜັກບໍ່ ມັນກະຊື່ວ່າງານມັນກະໜັກຢູ່ ແຕ່ເຮົາກໍຕ້ອງອົດທົນນະ ແຕ່ມັນກະດີກວ່າຢູ່ບ້ານ ມັນກະດີກວ່າຢູ່ທາງບ້ານເຮົາ. ອໍ ໄປເຮັດງານຢູ່ບ່ອນນີ້ໄດ້ຈັກເດືອນ? ເອີຍ ມັນກຳລັງມາເຮັດໄດ້ເດືອນດຽວ ໄດ້ເດືອນດຽວ. ແລ້ວເຈົ້ານາຍດີບໍ່? ເງິນດີບໍ່? ເຈົ້ານາຍເພິ່ນກະດີເດ້ ເພິ່ນກະດີ ເຈົ້ານາຍເພິ່ນກະເວົ້າດີ ສອນເຮົາດີ ງານໃດທີ່ເຮົາບໍ່ຮູ້ ເພິ່ນກະຄ່ອຍບອກຄ່ອຍສອນເຮົາເດ້ ແຕ່ວ່າເຮົາກະຕ້ອງຖາມເພິ່ນ ງານໂຕນີ້ເຮົາບໍ່ຮູ້ ເຮົາບໍ່ຈື່ ເຮົາກະຖາມເພິ່ນ ເພິ່ນກະບອກດີໆເດ້ ເພິ່ນບໍ່ໄດ້ດ່າ ເພິ່ນບໍ່ໄດ້ວ່າອີ່ຫຍັງ ເພິ່ນເປັນຄົນແບບໃຈດີຂະໜາດ ເພິ່ນຄອຍແນະນຳໃຫ້ເຮົາ ແບບໃຫ້ເຮົາເປັນງານຫັ້ນນະ ແລ້ວກະເງິນເດືອນກະໄດ້ເປັນເດືອນ ເພິ່ນໃຫ້ເປັນເດືອນ ເດືອນລະໝື່ນ ເພິ່ນໃຫ້ 10,000 ຕໍ່ເດືອນ. ຄືແບບນ້ອງດາວກໍມາຖາມເອີຍເພິ່ນເນາະວ່າ ເພາະວ່ານ້ອງດາວກໍຍັງບໍ່ເຄີຍເຮັດງານວ່າຕ້ອງ ແມ່ນ ເຮັດແບບໃດແດ່ ນ້ອງກໍຍັງບໍ່ເຄີຍເຮັດງານ ກໍເລີຍມາຖາມເອີຍເພິ່ນວ່າເປັນແນວໃດແດ່ ເນາະ. ເອີຍກໍຢາກບອກນ້ອງເນາະ ໃນການເຮັດງານນີ້ ກະເຮົາກໍຕ້ອງອາໄສຄວາມອົດທົນ ແລ້ວກະສູ້ຫັ້ນແຫຼະ ວ່າຢູ່ບ້ານເຮົາກະເມື່ອຍບໍ່ ກະເມື່ອຍ ແຕ່ວ່າຢູ່ບ້ານ ຢູ່ກັບໃນການທຳງານນີ້ກະເມື່ອຍ ແຕ່ເຮົາກໍຕ້ອງສູ້ອົດທົນໃຫ້ຫຼາຍທີ່ສຸດນັ້ນແຫຼະ ເພື່ອຄອບຄົວ ເພື່ອຄົນຢູ່ເບື້ອງຫຼັງເຮົາຫັ້ນນະ ເມື່ອຍສ່ຳໃດເຮົາກໍຕ້ອງສູ້. ຂະໜາດຢູ່ບ້ານເຮົາກະຍັງສູ້ແລ້ວນະ ເຮົາມາ ອັນນີ້ເຮົາມາທຳງານ ເຮົາມາເພື່ອຄອບຄົວ ເຮົາກໍຕ້ອງສູ້ໃຫ້ໜັກແໜ້ນກວ່າຢູ່ບ້ານ. ຄືແບບຢູ່ບ້ານກະເຮົາເມື່ອຍ ແຕ່ວ່າເຮົາບໍ່ໄດ້ເງິນເນາະ. ແມ່ນ ມາຢູ່ໄທຄືເມື່ອຍແຕ່ວ່າໄດ້ເງິນ. ແມ່ນ ເມື່ອຍແຕ່ວ່າໄດ້ເງິນທຸກຄົນ. ເມື່ອຍຄືກັນເນາະ ຢູ່ໄທຢູ່ລາວກໍເມື່ອຍຄືກັນ. ແມ່ນ ເມື່ອຍ ແຕ່ວ່າຢູ່ເມືອງໄທເພິ່ນແບບວ່າມີງານຮອງຮັບໃຫ້ເຮົາ ກະເມື່ອຍ ກະເມື່ອຍແບບເຮົາໄດ້ເງິນ. ຢູ່ບ້ານເຮົາເມື່ອຍກະແບບເມື່ອຍແບບບໍ່ໄດ້ລາຍໄດ້ແບບພໍກິນນະ. ແລ້ວວ່າມາເຮັດງານຢູ່ໄທນີ້ມີເປົ້າໝາຍຫຍັງບໍ່? ມີເປົ້າໝາຍຫຼາຍຢ່າງເດ້. ເປົ້າໝາຍຫຼັກໆກໍຄືເພື່ອລູກ ເພື່ອລູກນັ້ນແຫຼະ ລ້ຽງລູກ ເພາະວ່າລູກຍັງກິນນົມ. ກໍເປົ້າໝາຍຫຼັກໆກໍຄືສົ່ງ ໃຫ້ຂະໜົມລູກ ແລ້ວກໍເພື່ອຕົວເອງນຳ ເພື່ອພໍ່ແມ່. ຢາກໄດ້ຫຍັງບໍ່ທີ່ແບບວ່າເຂົ້າມາເຮັດງານຢູ່ໃນປະເທດໄທ? ຢາກໄດ້ ສິ່ງທີ່ຄິດກໍຄືຢາກໄດ້ລົດ ແລ້ວກະຢາກໄດ້ພາຫະນະທີ່ແບບເປັນຄົນມັກຂາຍຂອງເດ້. ຖ້າວ່າກັບໄປບ້ານ ຖ້າວ່າເຮົາອາຍຸຫຼາຍເນາະ ເຮົາເຮັດງານບໍ່ໄດ້ ກໍຢາກມີລົດມີຫຍັງໄວ້ ແບບວ່າໃນການເປັນພາຫະນະໃນການໄປຂາຍຂອງ. ອໍ ການເດີນທາງ. ແມ່ນ ແລ້ວກະຫຼັກໆກໍຢາກໃຫ້ລູກນັ້ນແຫຼະ ໃຫ້ລູກໄດ້ຮຽນໜັງສື ຢາກໃຫ້ລູກໄດ້ມາຮຽນໜັງສືຢູ່ເມືອງໄທນີ້ແຫຼະ ຫຼັກໆກໍໄດ້ຢາກໃຫ້ນ້ອງອອລາໄດ້ມາຮຽນຢູ່ເມືອງໄທ ກໍເລີຍແບບພະຍາຍາມຊິອົດທົນເກັບເງິນ. ທຸກຄົນ ສຸດທ້າຍນີ້ນ້ອງດາວກໍຢາກຖາມເອື້ອຍເພິ່ນວ່າ ຄິດຢາກຢູ່ປະເທດໄທນີ້ດົນບໍ່? ໃນຄວາມຄິດຂອງເອື້ອຍບໍ? ແມ່ນໆ. ຢາກຢູ່ດົນເລີຍ ຢາກຢູ່ແບບບໍ່ຢາກກັບບ້ານເລີຍ ແຕ່ຢາກກັບຢູ່ ຢາກກັບໄປຢ້ຽມລູກ ຢ້ຽມພໍ່ຢ້ຽມແມ່ ແຕ່ຢາກກັບເຂົ້າມາທຳງານຄືເກົ່າ ເພາະວ່າເຮົາຮູ້ຢູ່ແລ້ວວ່າເຮົາກັບບ້ານໄປ ເຮົາຕ້ອງໄດ້ເຮັດນາ ເຮົາຮູ້ຕົວເອງຢູ່ແລ້ວເນາະວ່າຕ້ອງລຳບາກ ມາຢູ່ໄທເຖິງວ່າຈະລຳບາກ ແຕ່ວ່າເຮົາມີເງິນເດ້ ມີເງິນເຮົາຢາກກິນຫຍັງກໍໄດ້ກິນ ໄດ້ສົ່ງໃຫ້ລູກກິນອີກ ບໍ່ອຶດບໍ່ຢາກຄືຕອນເຮົາຢູ່ບ້ານເດ້ ເຮົາເຫັນກຳພື້ນເຮົາຢູ່ແລ້ວວ່າ ຖ້າເຮົາກັບໄປຢູ່ບ້ານນີ້ ຊີວິດຕ້ອງເປັນແບບນັ້ນ. ນ້ອງດາວມີຫຍັງຢາກຖາມເອື້ອຍຕໍ່ອີກບໍ່? ໂອ້ຍ ບໍ່ມີແລ້ວເນາະທຸກຄົນ ສຳລັບຄລິບນີ້ກໍຄືຈົບ ນ້ອງຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ. ສຳລັບຄລິບນີ້ກະນ້ອງກັບເອື້ອຍ ທອງໄທ ທອງໄທກະຂໍຈົບຄລິບໄວ້ພຽງເທົ່ານີ້ເນາະ. ແມ່ນ ຂໍຈົບຄລິບໄວ້ພຽງເທົ່ານີ້ເດີ FC ນ້ອງດາວເນາະ ຝາກກົດໄລ ກົດແຊ ກົດຕິດຕາມເນາະ. ບາຍບາຍ ພົບກັນຄລິບໜ້າ ຂອບຄຸນຄ່ະ.